ຊື້ອຂອງໃບຂ່າຕິ ບໍ່ຈື່ແລ້ວ. ອັນນີ້ກໍໃບຂ່າໝົດ. ອັນນີ້ຂອງໂລຊິງ ບໍ່ແມ່ນ ຂອງນາງຫຍັງ ມັນວ່າຂອງ ມ.1 ຈື່ແຕ່ວ່າຂອງນັກຮຽນ ມ.1 ແຕ່ບໍ່ຈື່ຊື່. ມີສອງຄົນເອົາມາໃຫ້ພ້ອມກັນ ແລ້ວບໍ່ຈື່ຊື່ທັງສອງ ຈອມດື້ໃນຫ້ອງ ຜູ້ຍິງສອງຄົນນັ້ນນະ. ນຸ່ງບໍ່ຄືເນາະ. ເອົາ ນີ້ຂອງໃຜນີ້? ທ້າວຈ້າຢົງ. ມີຫຼາຍ ຈອບ ເຕັມໂລ ເຕັມເຄິ່ງໂລ. ຈາກນ້ອງມີ ອັນນີ້ຂອງເມລະດາ ຫ້ອງ ປ.3 ເສື້ອຍືດງາມໆ ຂອບໃຈເດີ ເສື້ອຍືດອາດິດາສເອງ. ເສື້ອຈາກທະນະເດດ ປ.31. ອັນນີ້ຫາຍເດ້. ອັນນີ້ຂອງສຸພັນສາ ມ.7. ອ້າວ ສຸເອົາໄປໃຫ້ເລື່ອງເນາະ. ອັນນີ້ຂອງຈິງຫຼີ ມ.6. ອັນນີ້ຂອງອ້າຍຄອບເຕີ ຈອມປ່ວນ ອັນນີ້ນະ. ອຸ້ຍ ອັນນີ້ຄືບໍ່ແຕກລະມື້ນີ້. ຈອບຫ້າໜ່ວຍ. ໂດຍ ໂດຍ ໂດຍ. ວີລະວັດ ວີລະວັດ ວີລະວັດ. ອ້າຍໂປນັ້ນ ວີລະວັດນັ້ນ. ປ.3. ອັນນີ້ທ້າວຈາງຈິງຢາງ ຫ້ອງ ປ.3 ເອີຍ ປ.2 ແລັກຕາຊອຍ ເອັກສຕຣາ 300 ແລັກຕາຊອຍ. ອັນນີ້ບໍ່ມີຊື່. ຍັງບໍ່ມີ ມີຖົງຢາງບໍ່ນະ. ໃຊ່ ອັນນີ້ຂອງຫຼາຍໆຄົນບໍ່ມີຊື່ ອາຈານບໍ່ໄດ້ເວົ້າຊື່ ຂໍໂທດຫຼາຍໆເດີ. ອາຈານກໍບໍ່ຈື່ວ່າແມ່ນຂອງຜູ້ໃດແດ່. ອັນນີ້ກໍແມ່ນຈອກຄືກັນ. ອັນນີ້ຈອກແນ່. ເອີຍ ເຮັດຫຍັງລູກ ເຮັດຫຍັງ? ອັນນີ້ຂອງວີລະວັດ ຫຼືວ່າອ້າຍໂປ. ຈາກເມຍລີ. ອັນໃດ? ເມຍລີ ເມຍຍິງ. ອັນນີ້ຂອງຂວັນ. ຂອງອ້າຍວີລະວັດ. ໂອ້ ເວົ້າ ຈອກເຕັມແພັກເຕັມໂລ. ຈາກນາງເມຍຍິງ. ຊື່ລາໝົດເດີ. ຈອກແກ້ວ. ເຮັດຫຍັງລູກ ເຮັດຫຍັງ? ຊື່ລາໝົດ ບໍ່ຮູ້ຊື່. ນີ້ ອັນນີ້ມານຳອັນຫ້ອງ ມ.1 ມື້ກີ້ນະ ສອງຄົນນະ. ຄຳ ວ້າ ຊິແມ່ນຂອງເມຍລະອັນນັ້ນ. ແມ່ຮູ້ເປັນຄຳໄວ້ ອັນນີ້ມັນໂສມ. ໃສ່ນັ້ນ ບຳລຸງຜິວໜ້າ ຫຼື ຜິວກາຍ. ນີ້ ນີ້ ໂອ້ ອັນນີ້ໂລແຊບ. ອັນນີ້ແມ່ນ ມີຊື່ຕາມ ຈາກໃຜຮູ້ ເສື້ອຊາວໜຸ່ມ ຊື່ມັນລຶບໝົດແລ້ວ. ເກັ່ງເລີຍ ອ່ານແມ່ນ ບໍ່ເຫັນ ແຕ່ຈັ່ງໃດກໍຍັງຂອບໃຈຫຼາຍໆ. ໂອ້ຍ ໂອ້ຍ ແມ່ແປງຢູ່. ອັນນີ້ແມ່ນຂອງມຸງຍິງ ອັນນີ້ນະ ມຸງຍິງຫ້ອງ ມ.6 ມີບິກ ທິດຊູ ຈອກເຢັນເຫຼົ້າ ສະບູ ແອນ ນ້ຳດື່ມ. ໃຫ້ອາຈານໄປເດີນປ່າບໍ? ຂອງຈາງຈືຟາງ ຊິແມ່ນສະບູແຫຼະ ຫອມປານນີ້ນະ. ແມ່ນເນາະ ຫອມ ຫອມ. ຄືບໍ່ກິນ ມັນເປັນໄຂ່ນະ. ນີ້ ລັກສະກິນແຄ. ນີ້ ນີ້ ມີໄຂ່ ໄຂ່. ຄຣີມອາບນ້ຳນີ້ຂອງໃຜຜູ້ເດີ ມັນມີແກ່ແລ້ວນີ້ນະ. ອັນນີ້ມັນຍັງແຕ່ຕອນສວຍພຸ້ນນະ. ອັນນີ້ຂອງຫ້ອງ ປ.3 ອັນນີ້ຂອງຕາມົນ ປ.31. ໂດຍ. ອັນນີ້ຂອງອ້າຍອານັດ ລູກອ້າຍນົງ ລູກອ້າຍນົງທະນາຄານ ຂອບໃຈຫຼາຍໆ. ຂອງຕາມົນພ້ອມ ໝົດແລ້ວ ບໍ່ມີເລີຍແຫຼະ. ງາມເນາະ ມັກ. ລືມອັນໜຶ່ງ ໂອ້ຍ ລືມແທ້ລືມວ່ານີ້. ບໍ່ອ່ານກາດອັນນັ້ນເນາະ. ນາງ ໂອ້ ຍັງອັນນີ້ແດ່. ອ້າວ ຂອງຊູນາມິ ອ່ານເມື່ອກີ້ເລີຍເດີ. ຂອງຊູນາມິ. ອັນນີ້ກໍໜ້າຈະແມ່ນສະບູ ຫອມ ໜ້າສະບູນະ. ໝົດແລ້ວ. ອັນນີ້ຂອງໃຜ? ບໍ່ມີຊື່. ບໍ່ມີຊື່ຢູ່ເດ້. ອັນນີ້ຂອງຍິງຈື່. ເອີຍ. ອ້າວ ຍິງຈື່ຄືມີສອງອັນຫວາ? ຍິງຈື່ໃຫ້ສອງເທື່ອແລ້ວ. ອາຊິງ ລູກເຮັດຫຍັງລູກ? ຮະ? ລູກເຮັດຫຍັງລູກ? ໂທລະສັບ ໂທລະສັບຕົກ. ຫຍັງລູກ? ຈານເດີ. ເອົານີ້ໄປໄວ້ຕູ້ເນາະ ໄວ້ຕູ້ ໄວ້ອາບນ້ຳ. ອ່ານກາດກ່ອນເນາະ. Love teacher ເດ້ ມັນບອກ Love teacher. ສຸກສັນວັນຄູແຫ່ງຊາດ ອາຈານບັນດິດ. ຂອບໃຈອາຈານທີ່ສິດສອນໃຫ້ພວກຫຼານໄດ້ເປັນຄົນຮູ້ຜູ້ດີ ເປັນຄົນເກັ່ງ ຈາກຊູນາມິ. ຂອງຂວັນເລັກໆນ້ອຍໆ. ຂອບໃຈເຊັ່ນກັນທີ່ພວກຫຼານຕັ້ງໃຈຮຽນເນາະ. ຂອງຂວັນທີ່ດີທີ່ສຸດສຳລັບຄູອາຈານກໍຄືໃຫ້ພວກຫຼານຕັ້ງໃຈຮຽນເນາະ. ເທົ່ານີ້ຖືວ່າຄູອາຈານກໍພູມໃຈແລ້ວ. ອີກຄັ້ງໜຶ່ງເນາະ ເມື່ອກີ້ເຮົາບອກວ່າເຮົາຊິຣີວິວຕອນສຸດທ້າຍ ແຕ່ວ່າລືມ ຈັກໜ່ອຍມັນຊິຄຽດ. ໜຶ່ງ ສອງ ແຕຣງ. ອ້າວ ໂມງບໍ່ມີໜ້າ ເຮັດຈັ່ງໃດໃຊ້ໄດ້? ເວີຍ ບັນທຶກເບື້ອງ. ຫອມ ແຕ່ວ່າມັນໃສ່ນ້ຳຫອມມັນເນາະ. ເອົາກຽວບຽດເລັວໃສ່ກຽວ ເຫຼັກມັນແຕກແລ້ວ. ໝູນໄປປຸ້ຍແລ້ວເດີ ເດັກນ້ອຍວ່າຢາກປ່ຽນບ່ອນນອນໃໝ່ ແລ້ວກໍໄດ້ມາແລ້ວ. ໃສ່ເລີຍ. ເອົາອັນນີ້ດູ ຂອງໃຜ ຣີວິວແຫຼະ. ຂອງສຸພັນສາ. ຫອມເກີນ. ຊາວໄຊຍະເອົານັ້ນ. ຫຍັງ? ຊາວໄຊຍະເອົາໃຫ້. ອ້າວ ຄືບໍ່ມີກິ່ນ? ສີດອອກ. ຍັງໄດ້ກິ່ນຢູ່ ຈອດ. ໂດຍ ໂດຍ ໂດຍ. ຈ້າງໄອ້ໃສ່ກິນນີ້ນະ ເອົາໃຫ້ເພິ່ນເທື່ອໜຶ່ງແລ້ວນີ້ ກິນນີ້ນະ. ຂອບໃຈນັກຮຽນ ແລະກະທ່ານຜູ້ຊົມເນາະ ທີ່ຮັບຊົມ. ຂອບໃຈນັກຮຽນທຸກຄົນທີ່ມອບຂອງຂວັນໃຫ້ ເຖິງວ່າມັນຈະເປັນສິ່ງເລັກໆນ້ອຍໆ ແຕ່ກະພູມໃຈເນາະ ທີ່ວ່າພວກຫຼານເຕັມໃຈມອບໃຫ້ ເພາະເວລາມອບໃຫ້ກໍຄືທາງອາຈານ ຄືຜູ້ຮັບມີຮອຍຍິ້ມ ແລະພວກຫຼານຜູ້ສົ່ງກໍມີຮອຍຍິ້ມຄືກັນ. ແລະກະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າສະບາຍດີ.